ອຶບ ໄດ້ບໍ່? ອ້າຍເຟືອງຂຶ້ນໄປເທິງຊ່ວຍໄດ້ເນາະ ມັນໄປຕຳແວ່ນ. ໂອ້ ແຮງດີຂະໜາດເລີຍ. ຫາ ໄອ້ຄຸນຄືວ່າໜັກ ມີເປົ່າຂອງ ອັນນີ້ໜັກ ໜັກກວ່າລົດໄອ້ຄຸນ ນະ ຄົນລະລຸ້ນ. ໄດ້ຍິນສຽງຕ້ອງດື້ເອົາເນາະ. ເອົາສັ້ນໆນັ້ນແຫຼະ ບາດນີ້ ນີ້ ໂອ້ ສູງກວ່າໄອ້ນຳແລ້ວດຽວນີ້. ໂອ້ ສູງແທ້ ໂອ້ ພີ່ນ້ອງເອີຍ. ໂທ້ ຂີ້ໄຂ່ເຕັມໝົດເລີຍ ໄປອາບນ້ຳເດີ ຂະຍ້ອນ ພີ່ນ້ອງເອີຍ. ນີ້ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ເດີນທາງໄປຕັດຜົມໃຫ້ທາງໄອ້ນູນ ໄອ້ຄູນ ແລ້ວກໍໄປແປງລົດຖີບເນາະ. ແຕ່ວ່າບ່າວນູນເພິ່ນເປັນຫ່ວງນ້ອງຈອມເນາະ ເພິ່ນຢາກເອົານ້ອງຈອມໄປນຳ. ອີ່ມບໍ່ອ້າຍ? ໂດຍ ອີ່ມແລ້ວເດ້ເນາະ. ໂອ້ໂທ້ ເພິ່ນສ້າງມ້ຽນເດ້ພີ່ນ້ອງເອີຍ. ໄອ້ຄູນ ໄປແປງນຳກັນເນາະ. ໂອ້ ດຽວນີ້ຮູ້ວຽກຮູ້ງານພີ່ນ້ອງເອີຍ. ມື້ເຊົ້ານີ້ກະພຸ້ນນະ ເຄື່ອງຂອງໄອ້ເຟືອງເພິ່ນໄປຊັກໝົດເລີຍ. ເກັ່ງຫຼາຍ ເກັ່ງຫຼາຍ. ຖ້ວຍກະລ້າງແລ້ວແມ່ນບໍ່? ຖ້ວຍກະລ້າງ ເຄື່ອງກະຊັກພີ່ນ້ອງເອີຍ. ໂອ້ ມັນລະ ມັນລະ ມັນລະ. ນີ້ ດີໃຈ ດີໃຈ. ອໍ ບໍ່ ຢູ່ນຳພຸ້ນນະ. ເບິ່ງບັດໄປສະຫຍະກໍໄດ້ ໄປແປງສະຫຍະ. ນີ້ພຸ້ນນະ ເຄື່ອງເພິ່ນຊັກມາໝົດເດ້ພີ່ນ້ອງເອີຍ ຊັກໃຫ້ອັນໄອ້ເຟືອງໝົດເລີຍ. ແຕ່ກີ້ມີແຕ່ໄອ້ເຟືອງຊັກໃຫ້ເນາະ ດຽວນີ້ອັນ ບໍ່ ໄອ້ເຟືອງບໍ່ໄດ້ຊັກ. ບໍ່ໄດ້ຊັກ ມີແຕ່ນ້ອງຊັກໃຫ້. ນ້ອງເຄື່ອງ ນ້ອງລຸ້ນຫັ້ນ ນ້ອງຊັກເອງ. ບໍ່ໄດ້ຟັງໃຫ້ໄອ້ເຟືອງເດ້. ບໍ່. ອ້າວ ແທ້ ອັນເຄື່ອງເຈົ້າລາວບໍ່ໄດ້ຊັກໃຫ້ຕິ? ລາວຊັກໝົດ. ໜ້າຂີ້ຕົວະອ້າຍອີກແລ້ວ. ຢ່າຕົວະ ເວົ້າຄວາມຈິງເອີຍ. FC ເຫັນແລ້ວ FC ກໍວ່າ ໂອ້ ເນໂອຮັກຜົວນະ ເນໂອຈຶ່ງເປັນແມ່ຮ້ອຍແມ່ເຮືອນ. ດຽວນີ້ຮູ້ແຕ່ງຢູ່ຄົວກິນແລ້ວພີ່ນ້ອງ ຮູ້ມ້ຽນຖ້ວຍມ້ຽນບ່ວງ ຮູ້ຊັກຄອກຊັກເຄື່ອງແລ້ວ. ໂອ້ ດີໃຈພີ່ນ້ອງເອີຍເນາະ. ໄດ້ເສຍເຟືອງໄດ້ນີ້ນະ ພຸ້ນນະ ປາດ ອັນນີ້ໂມງອັນທີ່ອັນແມ່ເຈນເນາະ ມອບໃຫ້ບ່າວບຸນນຳ ກະຖືວ່າທານໝົດແລ້ວພີ່ນ້ອງເອີຍ ຈະໄດ້ໄປໃສ່ໃນເພິ່ນ. ນີ້ ອັນນີ້ເອົາລົງກັບແຮງໆແມ່ ບໍ່ໄດ້ກ່ອນນີ້ ເຫັນບໍ່? ນີ້ ຊະນີໂອ ຄືຈະໄດ້ 50 ບໍ່? ລາຄາແພງເດ້ ເອົາມາແຕ່ພຸ້ນລະ ເອົາມາແຕ່ສະຫະລັດອາເມລິກາກໍ ບ່າວບຸນນຳກໍມອບໃຫ້ທາງໄອ້ເຟືອງຕໍ່ເນາະ. ເພິ່ນມັກພີ່ນ້ອງ ເພິ່ນຂໍ ມີແຕ່ຈະໄປໃສ່ທານບັດນີ້ ນ້ຳບໍ່ເຂົ້າເດ້. ໄປເບິ່ງອັນນີ້ນະ ໄອ້ຄູນ ເຮົາຍົກຂຶ້ນທາງຫຼັງເລີຍບໍ່? ເອີຍ ຂີ່ລົດເກັ່ງແລ້ວ. ມາເບິ່ງບັດນີ້ ເອົາໄປທາງຫຼັງ ຊິໄປແປງເບິ່ງ ແປງບ່ອນໃດເດ້? ຢາຊານີ້ເອົາອອກເລີຍບໍ່? ມັນປູດແລ້ວເນາະ ຕັດອອກຊະ ເຮົາບໍ່ໃສ່ແລ້ວນີ້ເນາະ. ຕັດອອກ ແລ້ວກໍ ເອົາໂສ້ນີ້ເດ້ ໂສ້ ອັນນັ້ນມັນໂສ້ໃສ່ ອັນນີ້ແມ່ນຫັກນະອ້າຍນີ້ ໃສ່ ນີ້ຫັກ ໂອ້ ໂອ້ ຍັງຂີ່ໄດ້ເສີຍເນາະ. ແນ່ນບໍ່ ໄປປ່າໄລ່ມັນຂາດ ໂອ້ ດຽວນີ້ ໂອ້ໂທ້ ອ່ະ ໄປຊື້ໂສ້ແດ່ ແລ້ວກໍໄປປ່ຽນເບກ ປ່ຽນຫຍັງແດ່ ໃຫ້ເພິ່ນແປງໃຫ້. ຕົວນີ້ເອົານ້ຳມັນເຊີກໍໄດ້. ໄປຫ້ອງທານກ່ອນເນາະ. ໃສ່ເດ້ ນ້ອງຈ້ຳບໍ່ມາ? ເອົາ ບໍ່ມາກໍບໍ່ມາ ບໍ່ເປັນຫຍັງ. ໃສ່ລົດໄອ້ນູນເດ້ ມາເອົາຂຶ້ນມາ ເອົາມາພີ້ເລີຍ. ອັນນີ້ເຮົາໄປແກະຢູ່ພຸ້ນກໍໄດ້ຕິເນາະ. ອາໂທ້ ມີປະຈຳຕຳແໜ່ງອີກເດ້. ໝົດສຸຄົນ ເນາະ. ເບິ່ງໄປເນາະ. ນັ້ນແຫຼະພີ່ນ້ອງເອີຍ ເຂົາຈະມາກໍຕ້ອງດູແລໃຫ້ດີ. ເອົາຂຶ້ນລົດເລີຍ ສອງຄັນໄດ້ຢູ່ດອກເນາະ. ເອົາໄປຕັດຜົມແດ່ພີ່ນ້ອງເອີຍ ໄປຕັດຜົມແລ້ວກໍໄປແປງລົດແດ່. ນີ້ ຊິແກະພີ້ເລີຍ ຊິແກະພີ້ເລີຍ. ອ່ະ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ວ່າກັນຕໍ່ໆໄປພີ່ນ້ອງເອີຍ. ອັນນີ້ຖືວ່າໄອ້ນູນເຮົາເອົາມາແລ້ວ ເອົາຂຶ້ນເລີຍ ໂປດຍ້ອນຄຳນ້ອຍພີ່ນ້ອງ ອັນນີ້ນະ. ປາໂທ້ ໂສ້ນີ້ໂອເຄຢູ່ ໄດ້ເລື່ອງຢູ່. ໂອ້ ຊີວິດເນາະ. ອຶບ ໄດ້ບໍ່? ໄອ້ເຟືອງຂຶ້ນໄປເທິງຊ່ວຍໄດ້ ເນາະ ມື້ໜຶ່ງໄປຕຳແວ່ນເດີ ເອົານອນຢອງກັນເລີຍ ໃຫ້ມັນນອນແຈະກັນ ແລ້ວມັນມີລູກອອກມາແລ້ວບັດນີ້ ອອກມາເປັນລົດສີດຳ ລົດສີຟ້າກັບລົດອັນ ມາໜ້າຫາເງິນຊື້ລົດສີຟ້າ ບໍ່ເອົານອນເລີຍ ເອົານອນເລີຍເນາະ ເອີ ນ້ຳມັນເຄື່ອງມັນເຫ່ຍຕິບໍ ວ່າຢອກຊື່ໆ ເອົານັ້ນຢອງກັນເລີຍ ອັນນັ້ນເພື່ອມາໂປະ ເປີດເລີຍ ໂອ້ ແຮງດີຂະໜາດເລີຍ ຫາ ຄຸນຄືວ່າໜັກລົດນີ້ເປົ່າຂອງ ອັນນີ້ໜັກ ໂອ້ ໜັກກວ່າລົດໄອ້ຄຸນ ນະ ຄົນລະລຸ້ນກັນເດີ ແຕ່ລົດບັກນູນນີ້ເບົາ ລົດນີ້ໜັກ ເຫຼັກໜາເຫຼັກຕັນຕິ ເອີ ເບິ່ງມັນເຮັດແກ້ວ ຄ່ອຍໄປ ເອົາ ອັດໄດ້ບໍ່? ອັດຝາທ້າຍເລີຍ ເອົາເດີ ໃຫ້ນົດເອົາກ່ອນ ແຮງໆ ໂອ້ ໄດ້ດອກ ເອີ ໄດ້ແລ້ວເນາະ ໂອເຄ ຮຽບຮ້ອຍ ໄດ້ແລ້ວບໍ່? ຮຽບຮ້ອຍ ໄດ້ລະ ໄດ້ແລ້ວ ໂທ້ ພີ່ນ້ອງເອີຍເນາະ ຖືວ່າກຽມເດີນທາງກັນ ແຕ່ລົດຈັກນີ້ ນີ້ແຫຼະຄວາມຮັກອ້າຍນະ ມີຫຍັງກໍຢາກໃຫ້ພວກນ້ອງ ມີຫຍັງກໍ ໂອ້ ໄປນີ້ ເຮົາໄປລົງຢູ່ຫັ້ນ ແລ້ວເຮົາໄປຕັດຜົມເນາະ ໄປຕັດຜົມບ່ອນອັນບໍ່ໄດ້ຈ່າຍເງິນຫັ້ນນະ ບ່ອນບໍ່ໄດ້ຈ່າຍເງິນ ເພາະວ່າມັນຮູ້ອີກເດ້ ມັນມີອັນ ເພາະວ່າຮ້ານນັ້ນຕ້ອງບໍ່ເອົາ ເພາະວ່າເຂົາເປັນ FC ເຮົາ ແຕ່ກໍຊິໃຫ້ຫັ້ນແຫຼະ ຊິໃຫ້ ບໍ່ເປັນຫຍັງດອກເນາະ ໄປຕັດເນາະ ພີ່ນ້ອງ ບໍ່ໄດ້ເຂົາກໍເອົາໝົດແຫຼະນ້ອງ ເພາະມັນ ອັນໃດເຂົາໄດ້ລົງທຶນໝົດ ເຂົາໄດ້ ໂອ້ ກໍຊິຕັ້ງໄດ້ ກໍຊິຊື້ອັນແຕຣດໆຫັ້ນໄດ້ນະ ໂອ້ ເຂົາໄປຮຽນຕັດຜົມ ເຂົາກໍເສຍເງິນເປັນໝື່ນ ເອີ ເນາະ ຄັນໃຫ້ໄອ້ນູນໄອ້ຄູນໄປຮຽນຕັດຜົມຄືຊິໄດ້ ໂອ້ ເອີ ໄປຕັ້ງຮ້ານນີ້ໄວ້ໃຫ້ນັກທ່ອງທ່ຽວມາ ແຕດ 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 ເອີ ແກຣັບຫູເດີ ພີ່ນ້ອງເອີຍເນາະ ໄປວ່າກັນຈັ່ງຊັ້ນແຫຼະ ເດີນທາງ ບ່າວນຳກຽມເຄື່ອງໜ້ອຍໜຶ່ງກ່ອນເນາະ. ປະໂທ ອ້າຍຄຳນ້ອຍມາແລ້ວພີ່ນ້ອງເອີຍ ຈະໄດ້ຫຍັງນະມາກິນ? ແນ່ ເຫັນບໍ່ ໄປຊອກບ່ອນອື່ນບໍ່ມີ. ໂອ້ຍ ມີຫຍັງອັນນີ້? ໂອ້ຍ ຊ່ວຍອັນນີ້ເດີ. ໂອ້ ພີ່ນ້ອງ ໄອ້ຄູນກັບໄອ້ນູນພາກັນຊ່ວຍໄອ້ເຟືອງເຮົາຈັດການບ່ອນຈະມ້ຽນລົດເພິ່ນແລ້ວ. ເໝາະສົມ ເອີ ເອົາໄປເຮັດຍິງປານ້ອງ ບັດເຮົາໄປ ເອີ ເອົາ ແມ່ນແຫຼະ. ເບິ່ງ ອາດຊິໄປຊື້ເຫຼັກຕະໄບຊື້ຫຍັງແດ່ມາເຮັດເນາະ. ອັນນີ້ເປັນບ່ອນມ້ຽນລົດຂອງອ້າຍເຟືອງນີ້ ເພິ່ນກໍພາກັນຊ່ວຍກັນ ເອີ ໄປກອງລ່າງນະ ຢ້ານເສຍເນາະ. ແນ່ ຄຳນ້ອຍ ແລ້ວນີ້ ຊົງມັນກໍບໍ່ໃສ່ຫົກສິບ ເປັນອາທິດແລ້ວບໍ່ອາບນະ ເບິ່ງແມ່ ອັນຍ່ຽວສະຊົງເອົາແທ້ວ່າ ຄິ້ວໝົດເໝັນໝົດ. ໂອ້ຍ ເປີດເທົ່ານີ້ລະເປັນອັນນີ້ ພຸ້ນ ກໍເຫັນແກ່ກິນຢ່າງດຽວ. ພວກໄອ້ເຟືອງອັນນັ້ນເດີ ຄ່ອຍກົນຄ່ອຍນັ້ນ ເອົາໃຫ້ມັນລະອຽດເດ້ ບ່ອນຈອດລົດຕົວເອງນະ. ເພາະວ່າແນວນີ້ພີ່ນ້ອງເອີຍເນາະ ຄັນວ່າເອົາເຂົ້າຫັ້ນ ໄອ້ເຟືອງລາວຈະບໍ່ແຊມເທື່ອເນາະ ຢ້ານມັນຊິໄປຕຳລົດຕຳອີ່ຫຍັງຂອງບ່າວບຸນນຳຫັ້ນ. ດຽວໃຫ້ເພິ່ນຊ້ອມ ເພິ່ນຢູ່ບ່ອນນີ້ໃຫ້ມັນເປັນກ່ອນເນາະ ອ້າຍເນາະ. ເປັນກ່ອນ ເພາະວ່າເປັນຫ່ວງເດ້ພີ່ນ້ອງເອີຍ ເພາະວ່າ ປາດໂທ້ ຊິ້ນສ່ວນຂອງລົດອັນໜຶ່ງນີ້ບໍ່ແມ່ນງ່າຍໆ. ເອີ ສະກົນອອກ ມັນມີຕົ້ນໄມ້ຕົ້ນໜຶ່ງ ເຮົາກໍເອົາອອກແລ້ວ ແລ້ວກໍເອົາຕົ້ນນີ້ ຕອນນີ້ກໍອອກ ອັນນີ້ກໍຊິບໍ່ອອກແຫຼະ. ເຮົາກໍ ກໍອັນນີ້ກໍໄດ້ ຊ່ຳນີ້ຄືອ້າຍເຮັດຫັ້ນເນາະ. ໄປ ມັນນີ້ຈຸໄປຮອດພຸ້ນ. ຄັນແມ່ນຍາມຝົນ ຍາມຝົນນ້ອງຊິເອົາເຂົ້າໃຫ້. ຕອນຍາມແລ້ງນີ້ ມັນກໍເອົານັ້ນມາໃສ່ຮົ່ມດີ ແນ່ ຕອນໜ້າກໍຊິເປັນໝາກໄດ້ກົກອັນນີ້. ເອີຍ ຄັນໝໍຊົງຢູ່ນີ້ຟັນລົງໝົດແລ້ວນີ້ ເຮົາບໍ່ຢູ່ມັນໄປເລາະຟັນໝົດ ຜີບ້າເທົ່ານັ້ນ. ໄປເຮົານະເດີ ສາວລີເດີ. ໄປ ໄອ້ຄູນ ໄປເຮົານະ. ເລື່ອງເຂົ້ານີ້ເບິ່ງ ບາງເທື່ອທີ່ເຮົາຊິໄປກິນພຸ້ນລະໄດ້ ເພາະແປງລົດບາງເທື່ອນານແລ້ວເນາະ. ໄປເດີນ້ອງນົກເດີ ເບິ່ງເຮືອນຖ້າເດີ. ຢາກກິນຫຍັງລະພາກັນຊອກກິນເດີ. ອັນນີ້ບາງເທື່ອດົນໄດ໋ ເພາະວ່າມັນວ່າເລື່ອງແປງລົດແປງລາງ ເຂົາເຈົ້າຕ້ອງສອງຄັນເດ້. ເອົາເຕົາແກັສເດ້ ມາຂຶ້ນມາເລີຍ. ຈັ່ງຊັ້ນພີ່ນ້ອງເອີຍເນາະ ເດືອນ 12 ກໍຊິມີແຜນໄປຢາມນ້ອງຝົນພີ່ນ້ອງເອີຍ. ນ້ອງຝົນກໍຄືທາງພີ່ນ້ອງພໍ່ຕ້ອງເຫຼືອງຢູ່ທາງປະເທດໄທເນາະ ຢູ່ທາງຈັງຫວັດແພ່ ຈັງຫວັດນ່ານ. ໄດ້ປະສານຫາທາງພໍ່ໂທນຄົນຂຸນເຂົາແລ້ວພີ່ນ້ອງເອີຍເນາະ. ເພິ່ນຈະເປັນຜູ້ນຳພາ ແລ້ວກໍຂອບອົກຂອບໃຈ FC ທຸກທ່ານທີ່ໄດ້ສົ່ງເນາະ ຄລິບວິດີໂອທີ່ວ່າການຖ່າຍທອດຢູ່ທາງພີ່ນ້ອງພໍ່ຕ້ອງເຫຼືອງຢູ່ທາງຝັ່ງປະເທດໄທເນາະ. ກໍໄດ້ວ່າມີຫຼາຍອັນທີ່ຈະຕ້ອງໄດ້ຊ່ວຍເຫຼືອກັນເນາະ. ບ່າວບຸນນຳກະສັນຍາວ່າຈະໄປພີ່ນ້ອງເອີຍ ໂດຍສະເພາະຄືໝູ່ບ້ານ ປະສານຫາທາງອັນພໍ່ໂທນມື້ເຊົ້ານີ້ແຫຼະ ເພິ່ນກໍບອກແລ້ວ ແຕ່ວ່າບ່າວບຸນນຳບໍ່ຈື່ເນາະ. ກໍຖືວ່າຊິໄດ້ໄປຫາແນ່ນອນເດີພີ່ນ້ອງເດີ. ກໍຖືວ່າທ່ານໃດເນາະ ຢາກໃຫ້ບ່າວບຸນນຳເປັນສະພານບຸນ ດຽວບ່າວບຸນນຳຈະຂໍອະນຸຍາດເປີດຮັບບໍລິຈາກຈຳນວນຈຳກັດໄດ໋ພີ່ນ້ອງເອີຍເນາະ. ຈະເອົາເປັນປະມານ ສົມມຸດວ່າບ່າວບຸນນຳຈະໄປອາທິດໜ້ານີ້ ບ່າວບຸນນຳຈະເປີດຮັບເນາະ ເປີດຮັບຢູ່ຝັ່ງປະເທດລາວເລີຍພີ່ນ້ອງເອີຍ. ຫຼັງຈາກສຳເລັດເສັດສິ້ນໄດ້ແລ້ວ ກໍຊິຖອນເງິນເປັນກ້ອນເປັນຫົວໃຫ້ທຸກຄົນໄດ້ເຫັນ ແລ້ວກໍໄປບາດນີ້ ໄປແຈກໄປຊ່ວຍໃນສິ່ງທີ່ຊ່ວຍໄດ້. ເພາະວ່າຕອນນີ້ກໍໄດ້ກຽມເສື້ອຜ້າໄວ້ຈຳນວນຫຼາຍເນາະ ເຕັມຫຼັງລົດພຸ້ນແຫຼະພີ່ນ້ອງເອີຍເນາະ ໄວ້ໃຫ້ທາງ ແທ້ຈິງແລ້ວພໍ່ໂທນເພິ່ນຊ່ວຍບໍລິຈາກເສື້ອຜ້າໃຫ້ບ່າວບຸນນຳມາຊ່ວຍທາງພາກເໜືອ ແຕ່ບ່າວບຸນນຳມາເຫັນພີ່ນ້ອງພໍ່ຕ້ອງເຫຼືອງຝັ່ງນັ້ນແລ້ວ ບ່າວບຸນນຳຊິພາ ຂໍອະນຸຍາດເພິ່ນເນາະ ພາເພິ່ນໄປແຈກຊ່ວຍທາງຝັ່ງໄທແລ້ວ ບ່າວບຸນນຳຈຶ່ງຈະຂ້າມມາພີ່ນ້ອງເອີຍເນາະ. ການເດີນທາງຂອງບ່າວບຸນນຳປີນີ້ຈະມີຢູ່ວັນທີ 5 ເນາະ ເຈີກັນຢູ່ທີ່ວັດເຂົາເຂັມທິດ ບ່ອນທີ່ບ່າວບຸນນຳໄປບວດເນາະ. ແລ້ວບ່າວບຸນນຳຈະເລີ່ມເດີນທາງແຕ່ວັນທີ 3 ທີ 4 ພຸ້ນແຫຼະພີ່ນ້ອງເອີຍ. ແບບປີກາຍນີ້ແຫຼະ ແຕ່ວ່າປີນີ້ບໍ່ໄດ້ໄປບວດເນາະ ຈະໄປຊ່ວຍໃນການ ອັນຫຍັງເກາະ ບວດພະເກົ້າອົງພີ່ນ້ອງເອີຍ ອົງລະ 3000 ເນາະ. ບ່າວບຸນນຳໄດ້ກຽມເງິນໄວ້ເປັນທີ່ຮຽບຮ້ອຍ ເພາະວັດນີ້ເປັນວັດສັກສິດເດ້ພີ່ນ້ອງເອີຍ. ບ່າວບຸນນຳໄດ້ບົນ ຫຼືວ່າບະວ່າຊັ້ນຊະເນາະ ຈະໄປແກ້ບົນພີ່ນ້ອງເອີຍ. ແກ້ບົນທີ່ວ່າບ່າວບຸນນຳໄດ້ບະບົນໄວ້ໃນປີກາຍນີ້ ຕອນບວດ ບວດແລ້ວບ່າວບຸນນຳກໍບະບົນໄວ້ພີ່ນ້ອງເອີຍ. ຖ້າສຳເລັດລູກຈະໄດ້ບວດເກົ້າອົງໃຫ້ນີ້ພີ່ນ້ອງເອີຍ ກໍສຳເລັດ. ພໍ່ຕ້ອງເຫຼືອງມີຫໍມີເຮືອນ ມີດິນມີໄຮ່ມີນາ ມີອີ່ຫຍັງຕ່າງໆເຫຼົ່ານີ້ແຫຼະພີ່ນ້ອງເອີຍເນາະ. ຖືວ່າສັກສິດອີ່ຫຼີພີ່ນ້ອງເອີຍ. ໄປນີ້ບ່າວບຸນນຳກໍຈະໄປອັນນັ້ນຕື່ມເນາະ ໄປເອົາຄວາມເຊື່ອພີ່ນ້ອງ. ອັນນີ້ບ່າວບຸນນຳເມື່ອກ່ອນເຫັນບໍ່ ຫຍຸ້ງຍາກເດ້ພີ່ນ້ອງເອີຍ. ຫຼັງຈາກທີ່ບ່າວບຸນນຳໄປບວດໄປບະ ແລ້ວກໍທຸກຢ່າງກໍຖືວ່າເປັນຈາກໜ້າມືເປັນຫຼັງມືເນາະ. ຈັ່ງຊັ້ນແຫຼະພີ່ນ້ອງ ວ່າກັນຕໍ່ໄປເນາະ. ນີ້ພີ່ນ້ອງເອີຍ ແລ້ວໆມາຮອດນີ້ ບ່າວບຸນນຳກໍຈະໄດ້ບອກຈຸດທີ່ຝັງພໍ່ຕູ້ຈັນເນາະ. ນີ້ແຫຼະນ້ອງ ບ່ອນເຂົາມາຝັງນະ ຢູ່ພຸ້ນ ໄປເດີ ອາດຊິບອກເດີ. ຝັງຢູ່ພີ້ ໃກ້ເດ້ ໃກ້ຈາກບ້ານເດ້ເນາະ. ນີ້ ຢາກເບິ່ງບໍ່? ອາດຊິພາໄປເບິ່ງບັດນັ້ນນະ. ບໍ່ຢາກເບິ່ງນະ? ຢາກເບິ່ງເນາະ. ຢ້ານ ຢ້ານ ເອີ ຢ້ານຫຍັງ? ຢ້ານເຂົາຊິມາຫຼົງຢູ່ບົນທາງ. ບໍ່ ນີ້ໆ ຢູ່ປ່າຕົວນັ້ນແຫຼະ ແລ້ວບ່ອນທາງເຂົ້າ ເພື່ອໃຫ້ເຂົາເຈົ້າຮູ້ວ່າ ແທ້ມື້ນັ້ນໄອ້ໜູນະບໍ່ມາໄວ. ນີ້ ເຂົ້ານີ້ທາງນະ ເຂົ້ານີ້ເດີ ເຂົ້ານີ້ ເອີ ເຂົ້ານີ້ລະ ຮູ້ ນີ້ໆ ຢູ່ຝັ່ງນັ້ນພຸ້ນແຫຼະ. ຢູ່ຂ້າງນັ້ນ ເອີ ຢູ່ພຸ້ນ ໃກ້ຝັ່ງນັ້ນ ໃກ້ປ່າພຸ້ນແຫຼະ ໃກ້ໆພຸ້ນແຫຼະ. ຖືວ່າເປັນປ່າຫ້ຽວ ບ່ອນຝັງພໍ່ຕູ້ຈັນ. ຄືວ່າລະ ຜູ້ໃດກໍຕາຍໝົດນ້ອງເອີຍ ເຖົ້າມາກໍຕາຍຄືກັນ. ບັດແທ້ເຮົານີ້ ຄືນ້ອງຊີ້ ຄືແມ່ເຖົ້າແພດ ຄືຈຸນີ້ນະ ຄືອ້າຍຊີ້ ກໍຊິມາຝັງນີ້ແຫຼະ. ບັດຕາຍນະ ເພາະວ່າມັນທຸກຄົນມັນຕາຍໝົດນ້ອງເອີຍເນາະ. ໂດຍ ເຖົ້າມາແລ້ວກໍຕາຍ ບໍ່ມີຜູ້ໃດຊິບໍ່ເຖົ້ານ້ອງເອີຍ. ນີ້ພີ່ນ້ອງເອີຍເນາະ ບ່ອນຝັງຂອງພໍ່ຕູ້ຈັນ ໃກ້ຈາກບ້ານຫຼາຍເນາະ ໃກ້ເລີ ໃກ້ເຕີບເນາະ. ໂດຍ ສ່ຳກັບແມ່ເຖົ້າບຸຫັ້ນແຫຼະ. ໂອ້ ແມ່ເຖົ້າບຸຍັງໝໍ້ເນາະ. ເອີ ຕອນນັ້ນຢູ່ຂຶ້ນເທິງຊື່ ໆ ຂຶ້ນເທິງບ່ອນອັນ ບ່ອນເຂົ້າ ບ່ອນກ່ຽວເຂົ້າຢູ່ລຸ່ມຢູ່ເທິງ. ຢູ່ຫັ້ນແຫຼະ ບ່ອນອ້າຍໄປຫຼິ້ນໂທລະສັບຫັ້ນແຫຼະ ບ່ອນຫັ້ນແຫຼະ. ໂດຍ ພີ່ນ້ອງ ຈັ່ງຊັ້ນແຫຼະ ວ່າກັນຕອນຕໍ່ໄປ. ປ້າໂທ້ ພີ່ນ້ອງເອີຍ ນີ້ ປ້າໂທ້ ນັກທ່ອງທ່ຽວເຮົາ ພີ່ນ້ອງເອີຍ. ຢາກໄດ້ແບບນີ້. ປ້າໂທ້ ເອົາໂຕນີ້ມາລອດກ່ອນ. ຖືວ່າເສັ້ນທາງຜ່ານໝູ່ບ້ານພໍ່ຕົງເຫຼືອງເຮົານີ້ເປັນ ເຂົາຕັກໄປເຄິ່ງໜຶ່ງ ເຂົາຕັກໄປເຄິ່ງໜຶ່ງເລີຍ. ໂອ້ ກໍຖືວ່າມີນັກທ່ອງທ່ຽວມາຕະຫຼອດເດ້ພີ່ນ້ອງເອີຍເນາະ. ມີມື້ໜຶ່ງເນາະ ຫຼັງຈາກເປີດການທ່ອງທ່ຽວ ບ່າວບຸນນຳຈະເຮັດປ້າຍໃຫຍ່ໆ ເປັນພາສາອັງກິດພ້ອມພີ່ນ້ອງເອີຍ. ດຽວເນາະ ວ່າກັນຕອນຕໍ່ໄປ. ນີ້ພີ່ນ້ອງເອີຍ ຮອດຮ້ານລະ ບໍ່ຮູ້ວ່າເພິ່ນຊິແປງໄດ້ບໍ່. ນີ້ເປັນຮ້ານໝູ່ຂອງບ່າວບຸນນຳເດ້ພີ່ນ້ອງເອີຍເນາະ. ສ່ຽວ ເບິ່ງ ບໍ່ຮູ້ວ່າຈະຢູ່ບໍ່ ບໍ່ໄດ້ໂທຫາເລີຍ. ສ່ຽວຕຸ້ຍ ເບິ່ງ ໂອ້ ຢູ່ແທ້ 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 ນີ້ ຢູ່ອີ່ຫຼີ. ຄັນສົມມຸດວ່າເຂົາບໍ່ວ່າງເນາະ ເຮົາອັນນັ້ນເນາະ ເຮົາປະນີ້ ໃຫ້ເຂົາແປງປະນະ ຈຶ່ງມາເອົາກໍໄດ້ເນາະ. ພີ່ນ້ອງເອີຍເນາະ ຮອດລະ ດຽວບ່າວບຸນນຳຂໍອະນຸຍາດລົງໄປຖາມໝູ່ເພິ່ນກ່ອນເນາະ. ພີ່ນ້ອງເອີຍ ແລ້ວໆກໍຖືວ່າໂອ້ລົມກັນສຳເລັດພີ່ນ້ອງເອີຍເນາະ ຮັບແປງ. ມາ ບາດນີ້ເດີ ລົງ ອັນເຮົາຍົກໄວ້ນີ້ ພໍ່ສ່ຽວເພິ່ນຊິອັນແປງໃຫ້. ໄປ ໄອ້ຄຸນ ຍົກລົດໃຜລົດມັນ. ຊ່ວຍກັນເດີ ຜູ້ໜຶ່ງຂຶ້ນເທິງ ຜູ້ໜຶ່ງລົງລຸ່ມ. ນີ້ພີ່ນ້ອງເອີຍເນາະ ແປງລົດໃຫ້ອ້າຍຄູນ ອ້າຍນູນ ພີ່ນ້ອງເອີຍ. ໂອ້ ເບິ່ງໄປປິດເພງມື້ໜຶ່ງກ່ອນເນາະ. ເດີ ສ່ຽວ ໂຕໃດກະບໍ່ດີ ແລ້ວກະເຊັກເຮົາເດີ ແລ້ວກະຖາມເຂົາເບິ່ງເນາະວ່າ ມາ ເອົາລົງເລີຍ ວ່າມີອັນໃດແດ່ທີ່ວ່າຈະຕ້ອງໄດ້ແປງ. ແນ່ ລົງມາບອກອັນເພິ່ນແດ່ວ່າໃຫ້ແປງໂຕໃດ. ຄັນທີໜຶ່ງບອກເພິ່ນກ່ອນ. ອັນນີ້ໂຕສີແດງຂອງອ້າຍຄູນເນີ ຂອງອ້າຍນູນ. ອ້າຍນູນ ໃຫ້ແປງຫຍັງແດ່? ລູກປືນແຕກ ເບຣກປ່ຽນໝົດສອງອັນແລ້ວເດ້ສ່ຽວ. ເອົາຂຶ້ນ ແລ້ວກໍໂຕໃດຂອງອ້າຍຄູນ ມີຫຍັງແດ່? ອັນນີ້ນີ້ມັນຂັດແລ້ວ ປ່ຽນໂສ້ເນາະ. ປ່ຽນໂສ້ແລ້ວກໍເຮັດເບຣກແລ້ວກໍແລ້ວແຫຼະ ແປງເບຣກເດີສ່ຽວເດີ. ອັນມີຫຍັງແລ້ວມອບໃຫ້ໂຕ ແລ້ວກໍຂຽນບິນໃຫ້ເຮົາ ບໍ່ເປັນຫຍັງເດີ. ເຮົາຊິໄປພຸ້ນກ່ອນ ຄັນວ່າກະບໍ່ແລ້ວ ເຈົ້າໜ້າຊິມາແວ່ ຄັນກະບໍ່ແລ້ວ ແລ້ວມື້ແລງເຮົາຊິມາເອົາ. ນັ້ນແຫຼະ ຝາກຝັງ ໂດຍ ໂດຍ ໂດຍ. ໄປຕັດຜົມບາດນີ້ ຕັດຜົມປ່ຽນແກັດ ພີ່ນ້ອງເອີຍ. ເນາະ ນີ້ ໂອ້ ແຄ່ນີ້ເນາະ ແປງໄດ້ເນາະ. ໄປພີ່ນ້ອງເອີຍ ວ່າຈະໝົດເທົ່າໃດ ຄັນດຽວຖ້າເບິ່ງບິນເນາະ. ແຕ່ວ່າຕອນນີ້ເຮົາກໍຈະໄດ້ໄປ ໄອ້ນູນເປັນເດ້ພຸ້ນນະ. ໄປ ບາດນີ້ຕັດຜົມ ແລ້ວກໍຊອກກິນເຂົ້າສວຍ ກິນເຂົ້າສວຍ ແລ້ວກໍວ່າກັນເນາະ. ເດີນທາງມາຮອດບ້ານຫຍັງນີ້ນະນ້ອງ? ໂພນສະອາດເນາະ. ກໍຖືວ່າມາຮອດຮ້ານຕັດຜົມກັນແລ້ວ. ນີ້ເປີດແທ້ໆ ເປີດແທ້ໆ. ຍອມແຕ່ພາກສ່ວນຈອດລົດບໍ່ຖືກທາງນີ້ເດີ. ນີ້ ໄປ ບາດນີ້ ໂອ້ ພາກັນອາບນ້ຳແດ່ເດີ ເໝັນ ເໝັນຂະໜາດເລີຍ ເໝັນຄິວໝົດເລີຍ. ໄປ ລົງໄປ. ເໝັນເຫຼົ້າເໝັນລູກ ບໍ່ ເໝັນຕົວເອງບໍ່ອາບ. ຫາລົງເລີຍ ລົງມາເລີຍ. ພີ້ເລີຍ ມານັ່ງຖ້າເນາະ. ມາເລີຍ ມາເລີຍ ມານັ່ງໃນເລີຍ ຕັດຫຼໍ່ໆກັນເລີຍມື້ນີ້ເນາະ. ໄອ້ນູນແທ້ອາບນ້ຳແລ້ວຕິມານີ້ ມີແຕ່ໄອ້ຄູນບໍ່ອາບ ເໝັນຄືກັບນ້ອຍເລີຍ. ໄປ ໄປນັ່ງໃນເລີຍ. ໂອ້ ບໍ່ສັ່ງໄຂ່ເນາະ. ໄປ ເຂົ້າໄປນັ່ງນັ້ນເລີຍ ນັ່ງນັ້ນຖ້າ ໄປ ເຂົ້າມາຕັດຜົມ ເຂົ້າໄປນັ້ນເນາະ ໄປນັ່ງນັ້ນເລີຍ ໄປນັ້ນເລີຍ. ພີ່ນ້ອງຮອດຮ້ານກັນແລ້ວເນາະ ລໍຕາມຄິວເດ້ພີ່ນ້ອງເອີຍ. ເອົາລໍໆກັນເລີຍ ລໍລຸ້ນເບິ່ງວ່າຊົງແຕ່ລະຊົງນີ້ຈະເປັນແນວໃດເນາະ. ໂອ້ ອ້າຍນຸ່ນກໍຈ່ອຍໝົດ ພາກັນຈ່ອຍເອົາແທ້ວ່າ ໄປດົນເດ້ເນາະ ໄປດົນມັນກໍເລີຍຈ່ອຍເອົາ. ຈັ່ງຊັ້ນພີ່ນ້ອງເນາະ. ຕອນນີ້ຮອດຄິວແລ້ວເດ້ ຜູ້ໃດຊິເຂົ້າກ່ອນ? ເອົາເລີຍ ມາ ຈັບມາ ໂອເຄ ໂອ້ໂຫ ລົດນັ້ນແລ້ວ ລົດມາແຕ່ຝັ່ງໄທເອົາເດ້ພີ່ນ້ອງເອີຍ ພຸ້ນ. ໂອ້ ທາງດີກັນນັ້ນເນາະ ເອົາແບບອັນອອກຂ້າງໆໄປອັນນີ້ເນາະ ເອົາແບບສັ້ນເທົ່າທີ່ຈະສັ້ນໄດ້ແລ້ວແຫຼະ ເພາະວ່າເຂົາເຈົ້າມັກໄປປ່າມັນດົນ ເຂົາຈຶ່ງຈະອັນນັ້ນ. ເອົາສັ້ນເລີຍ ເອົາສັ້ນນັ້ນແຫຼະ. ພີ່ນ້ອງເອີຍເນາະ ຕໍ່ໄປຈະແມ່ນອ້າຍຄູນເນາະ. ແໝ ເລີ່ມຫຼໍ່ແລ້ວເດ້ບາດນີ້. ອໍ ໂທ້ ຜົມຄວາມຍາວພຸ້ນນະ. ຢາກຫຼັບເນີ ຢາກຫຼັບເນີ ໄດ້ຍິນສຽງກໍຕ້ອງດື້ເອົາເນາະ. ເອົາສັ້ນໆໂລດແຫຼະ. ນີ້ ໂອ້ ເສຍດາຍຜົມມາໃສ່ຫົວອ້າຍບຸນນຳເດ້ເວີຍ ຜົມບັກງາມໆ ພີ່ນ້ອງເອີຍ. ນີ້ ປັດໂທ້ໆໆ ຜົມ ພຸ້ນເນາະພີ່ນ້ອງ ພຸ້ນ ຕື້ໆໆໆ ນີ້ ງາມລະບາດນີ້ນະ. ຄັນແຕ່ງຕົວດີໆນີ້ໄປໃນເມືອງນີ້ ກໍບໍ່ຮູ້ແລ້ວ ນ້ອງເປັນພໍ່ທອງເຫຼືອງ ນ້ອງຫຼໍ່ເດ້ ອ້າຍໜຸ່ນ ຫຼໍ່ງາມ ຍອມຮັບເລີຍນະພີ່ນ້ອງເນາະ. ອ້າຍຄູນຕໍ່ໄປເນາະ ຕັດງາມໆເລີຍເນາະ. ງາມ. ສຳເລັດໄປ. ໂອ້ ຍັງອະນາໄມເນາະ. ສຳເລັດບາດນີ້ ອ້າຍໜຸ່ນເນາະ. ອອກມາເລີຍ ມາ ອ້າຍຄູນເຂົ້າມາບາດນີ້. ໂອ້ ແນ່ ຜົມສັ້ນງາມແລ້ວເດ້ບາດນີ້. ນີ້ ໂອ້ ສູງກວ່າອ້າຍນຳແລ້ວດຽວນີ້. ໂອ້ ສູງແທ້ ໂອ້ ພີ່ນ້ອງເອີຍ. ນັ່ງນີ້ຖ້າ ໄປ ອ້າຍຄູນ ມານີ້ຂຶ້ນໄປເລີຍ. ປົດເກີບໄດ້ເດີ ປົດເກີບໄດ້ກໍໄດ້. ນີ້ພີ່ນ້ອງເອີຍ ລົດມາແຕ່ຝັ່ງໄທເດ້ນີ້ນະ. ຮອບຕໍ່ໄປອ້າຍຄູນກັນເນາະ. ລຽບຮ້ອຍ ປາໂທ້ ເບິ່ງ ເພິ່ນນະ ສຸດຍອດເນາະ. ໂທ້ ຂີ້ໄຂ່ເຕັມໝົດເລີຍ ໄປອາບນ້ຳເດີ ຂະຍ້ອນ ພີ່ນ້ອງເອີຍ. ນີ້ ເບິ່ງ ມາຢືນນີ້ ຈະຖ່າຍຮູບເບິ່ງໄວ້ ຢືນນີ້ຖ່າຍຮູບກ່ອນ ຖ່າຍຮູບເບິ່ງ ລະຫວ່າງທຽບໂຕເກົ່າກັບໂຕໃໝ່ນະ ເບິ່ງເດີ ຢືນເດີ. ຊິທຽບໃຫ້ນີ້ ປໍ ຢາກຫຼັບເລີຍ. ໄປ ກຽມໄປເບິ່ງລົດຖີບບາດນີ້ເນາະ. ເດີ ຂອບໃຈນ້ອງເດີ. ໂອ້ຍ ພີ່ນ້ອງເອີຍ ເພິ່ນກໍບໍ່ເອົາເງິນເນາະ ເພິ່ນກໍຊ່ວຍຕະຫຼອດເລີຍ ພີ່ນ້ອງເອີຍ. ຂອບໃຈນ້ອງ ໃຫ້ລ່ຳໃຫ້ລວຍເດີ ໃຫ້ຮັ່ງໃຫ້ມີບາດນີ້ນະ. ແຕ່ລະເທື່ອເພິ່ນກໍບໍ່ເອົາ ພີ່ນ້ອງເອີຍ. ເກງໃຈກໍ ຍາມໃດກໍຍາມບໍ່ເອົານີ້. ໂອ້ຍ ເພິ່ນກໍຊ່ວຍເນາະ ພີ່ນ້ອງ. ຂອບໃຈນ້ອງຫຼາຍໆ. ລ່ຳລວຍ ລ່ຳລວຍ ໄປແນ່. ເອົາ ຂອບໃຈເພິ່ນແດ່ແມ່ ນົບແຕ່ວ່າ ເອີຍ ນັ້ນໆ ໂອ້ ໄປບາດນີ້ ເດີນທາງໄປເບິ່ງລົດເຮົາ. ພີ່ນ້ອງເອີຍ ຂອບໃຈນຳນ້ອງເພິ່ນຫຼາຍໆເນາະ. ທຸກຄັ້ງທີ່ເພິ່ນເອົາມາຕັດນີ້ ເພິ່ນກໍບໍ່ເອົາເດ້ ພີ່ນ້ອງເອີຍ. ເພິ່ນກໍເປັນສາຍບຸນ ເປັນຮ້ານແບບຈັ່ງໃດ ແບບ ໂອ້ ພີ່ນ້ອງ ຈິດໃຈບຸນ ພີ່ນ້ອງເອີຍ ຊ່ວຍເຮົາຕະຫຼອດເລີຍ. ຂອບອົກຂອບໃຈນຳນ້ອງຫຼາຍໆ. ແທ້ຈິງແລ້ວກໍ ໂອ້ຍ ບ່າວບຸນນຳກໍຢາກໃຫ້ ພີ່ນ້ອງ ແຕ່ເພິ່ນກໍຢາກຊ່ວຍສ້າງບຸນນຳ ເຫັນບ່າວບຸນນຳໄດ້ເຮັດບຸນເຮັດກຸສົນ ແລ້ວກໍຢາກຊ່ວຍນຳ. ຂໍໃຫ້ນ້ອງໄດ້ບຸນໄດ້ກຸສົນເດີ. ຜູ້ໃດໄດ້ມາທາງບ້ານໂພນສະອາດເນາະ ກໍມາ ຢ່າລືມມາແວ່ຕັດເພິ່ນ ອຸດໜູນເພິ່ນເດີ ພີ່ນ້ອງ. ເພິ່ນເປັນຮ້ານໃຈບຸນເດ້ ພີ່ນ້ອງເອີຍ. ນ້ອຍແຕ່ຄົນ ພີ່ນ້ອງເອີຍ ແຕ່ວ່າໃຈໃຫຍ່ຍິ່ງກວ່າມະຫາສະໝຸດ ພີ່ນ້ອງ ຍິ່ງໃຫຍ່ສ່ຳກັບໜ່ວຍໂລກໃບນີ້ເລີຍ ພີ່ນ້ອງເນາະ. ໄປ ເຮົາຊອກທາງກັບກັນ ແລ້ວກໍວ່າກັນຕອນຕໍ່ໄປເນາະ. ຮອດເທີ ພີ່ນ້ອງ ຮອດແລ້ວບາດນີ້ ເບິ່ງ ບ່ອນແປງລົດຈັກລະ ບ່ອນແປງລົດຈັກ. ໄອ້ ເບິ່ງ ເຮົາເອົາລົດເຂົ້າໄປໃນນີ້ດູ ໄປໃນນີ້ເລີຍເນາະ ໃນນີ້ເລີຍ ໄປຖາມເບິ່ງວ່າ ກໍວ່າຄັນວ່າໄປຕັດແລ້ວ ເຮົາກໍຖ້າເອົາ ຖ້າ ໂອ້ ຍັງດົນຊິ ເຮົາກໍມື້ແລງກໍໄດ້. ໄປ ລົງໄປເບິ່ງລົດກ່ອນ ໄປ. ບໍ່ແລ້ວ ໃຫ້ເປັນບໍ່? ໃຫ້ເປັນບໍ່? ບໍ່ໄດ້ ບໍ່ແມ່ນ ໃຄນັ້ນນັ້ນ. ເປັນເຮົາລືມໝົດ ເປັນເຮົາລືມໝົດ ໄປຢູ່ປ່າດົນລືມໝົດ. ໄອ້ຄູນ ຕົວເອງໃຄບໍ່ເປັນວ່າ ຕົວເອງລືມ. ພີ່ນ້ອງ ຈັ່ງຊັ້ນແຫຼະເນາະ ວ່າກັນຕອນຕໍ່ໄປ. ເບິ່ງວ່າ ຈັ່ງໃດສ່ຽວ? ຍັງບໍ່ແລ້ວເທື່ອ ບໍ່ແລ້ວ. ໂດຍ ໂອ້ ມາປິດເພງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຖືວ່າບໍ່ທັນແລ້ວ ພີ່ນ້ອງ ວ່າມ້າງເຊັກເບິ່ງວ່າໂຕໃດປ່ຽນ ໂຕໃດເພີ່ມ ພີ່ນ້ອງເອີຍ. ເປັນຊັ້ນມື້ແລງເຮົາມາເອົາໄດ້ບໍ່ສ່ຽວ? ໂອ້ ມື້ດຽວກໍໄດ້ເນາະ. ໂດຍໆ ຊັ້ນນີ້ເຮົາກໍພັກຜ່ອນນິດໜຶ່ງກ່ອນເນາະ ຫຼືວ່າ ຫຼືຊັ້ນລະສ່ຽວ ເອົາ ກໍບໍ່ດົນຕິ? ບໍ່ດົນເນາະ. ອັນມີຄົບແລ້ວກໍມາປະກອບເລີຍກໍໄດ້. ໂທຫາກັນເອົາກໍ ໄດ້. ໂດຍໆ ໂອເຄ ຊັ້ນມື້ແລງເຮົາມາເອົາເດີ. ໂທຕາມເບີນີ້ຕິ? ນັ້ນແຫຼະ. ນີ້ເບີເພິ່ນເນາະ. ໄປ ໄອ້ຄູນ ກັບກ່ອນ. ແລ້ວຂອບໃຈເດີ ເດີ ຈະໄດ້ກະແປງໃຫ້ເດີ. ພີ່ນ້ອງ ເຄື່ອງ ໂດຍ ເພາະເຄື່ອງມັນຫຼາຍເດ້ ພີ່ນ້ອງເອີຍເນາະ ເພາະມັນບໍ່ຈັກເບຣກ ບໍ່ຈັກຫຍັງຕ່າງເນາະ. ໄປ ບາດນີ້ກໍຊິມີແຕ່ແນວນັ້ນແຫຼະ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຊິຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນ ພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.